ສຳບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ພໍ້ກັນຍາມແລງພີ່ນ້ອງ ບ່າຍ 3 ໂມງ ມາມັດເຂົ້າຊ່ອຍລຸງສ່ຽວພີ່ນ້ອງ ມັດເຂົ້າຊ່ອຍກັນກະວີ ເຂົ້າຫົວໂປ ມີແຕ່ເຂົ້ານາຫວ່ານ ເພິ່ນຫວ່ານນາແມ່ເຖົ້ານີ້ ມັດແຕ່ເຫິງໆ ເຂົາຍັງບໍ່ໄດ້ອັນ ໄດ້ພໍໄຮ່ ໄປເບິ່ງເພິ່ນ ເພິ່ນຂົນກ່ອນ ໂອ້ ເຂົ້າ 200 ສອບເດ້ນີ້ ບໍ່ ເຂົ້າ 200 ສອບ ພູວິນບໍ່ໄດ້ໄປໂຮງຮຽນຕອນແລງບໍ່? ໂອ້ ພໍ່ມາເພິ່ນບໍ່ໄປລັດ ອ້າວ ລຸງບໍ່ໄດ້ຕົວະ ບໍ່ ລຸງກົມ ເຫັນບໍ່ໂຕນ ໂຕນມາໃດ ຮ້ອງໃສ່ຂ້ອຍສອງສາມເທື່ອແລ້ວ ຫວ່າງສອງສາມມື້ນີ້ກໍເຫັນ ທີມງານເພິ່ນ ໂອ້ ໝໍນ້ອຍນີ້ຂະຫຍັນແທ້ ຮະ ແຕ່ເຫິງແລ້ວ ຂ້ອຍເຫັນແຕ່ເຫິງແລ້ວ ໄດ້ຈັກລົດແລ້ວ? ສີ່ລົດກໍໄດ້ ສີ່ກໍ 16 ສອບ ໄດ້ 16 ສອບແລ້ວເດ້ ລົດລະສີ່ເດ້ ລົດລະສີ່ສອບ ລົດລະສີ່ສອບ ໂອ້ຍ ໄດ້ແລ້ວເນາະ ເພິ່ນໃສ່ຕີນເຫຼັກ ເພາະວ່າຄັນໄຖນາສູງ ເພິ່ນຫວ່ານເອົາໝົດເນາະ ແຖວນີ້ ແຖວນີ້ຂຶ້ນມາສຸດຕິດກັບນາເຮົາເດ້ພີ່ນ້ອງເດ້ນະ ຂອງເຮົາມັນຍັງບໍ່ສຸດ ລົດມາວານນີ້ວ່າຊິເອົາລົງ ແລ້ວລົງມາເລາະເບິ່ງເຂົ້າ ຍັງແບບມັນບໍ່ທັນອີ່ມເດ້. ອົດເອົາຊະກ່ອນວ່າ ອີກທິດປາຍ ມັດເຂົ້າຫົວໃຫຍ່ເນາະພີ່ນ້ອງ ເພາະວ່າເພິ່ນຫວ່ານ ເຂົ້ານາຫວ່ານຊິແບບນີ້ໝົດ ແຕ່ວ່າປີນີ້ບ້ານເຮົານິຍົມເອົາຈັກເນາະ ຈັກຕັດຫຍ້າມາດັດແປງອັນ ຕັດເຂົ້າພີ່ນ້ອງ ກະຫຼາຍທົ່ງຢູ່ ເພາະວ່າມັນໄວເນາະ ເຄື່ອງໜຶ່ງມັນຊິປະມານສີ່ຄົນພຸ້ນເດ້ພີ່ນ້ອງ ແຕ່ວ່າມັນຍາກແຕ່ຕອນມາມັດນີ້ແຫຼະ ໃຊ້ເວລາຄືວ່າແຫຼະ ຕ້ອງມີຜູ້ຮຸບນຳ ຮຸບຜູ້ມັດ ມັດນຳຫຼັງ. ຍັງຈັກໄຮ່ນີ້ວະ ຍັງສອງໄຮ່ໃຫຍ່ ໄຮ່ນ້ອຍກໍໜຶ່ງ ສອງ ສາມ ຍັງຫຼາຍເຕີບຢູ່ ຍັງ 10 ບໍ່ ຍັງ 10 ງານບໍ່ນີ້ ຍັງ 10 ໄຮ່ບໍ່ນາເຈົ້ານີ້ ຕິດນາບ່າວເຂີຍຜູ້ໄທພຸ້ນ ບໍ່ທັນແລ້ວ ພໍ່ໃຫຍ່ເລີນໄປຫາລ້ຽງງົວເລີຍພຸ້ນ ກ່ຽວເອົາເຂົ້ານີ້ແຫຼະ ມັນກໍມີເຂົ້າຢູ່ ນາພໍ່ບ້ານລຽບຮ້ອຍ ເພິ່ນໃສ່ລົດເລີຍ 70 ກວ່າສອບ ຖືວ່າໝານນະ 70 ບໍ່ໄດ້ ຂຶ້ນແລ້ວພີ່ນ້ອງ ຈາກມັດເຂົ້າຊ່ອຍລຸງກົມເນາະ ຕອນນີ້ກໍປະມານ 4 ໂມງກວ່າໜ້ອຍໜຶ່ງ ເຂົ້າເພິ່ນນາໄຮ່ໃຫຍ່ນີ້ງາມອີ່ຫຼີພີ່ນ້ອງ ປ້າ ແໜ້ນໆຢູ່ ເຂົ້າອີ່ເຕ້ຍຂາວ ບ້ານເຮົາເອີ້ນເຂົ້າ 11 ເນາະ ຂອງລາວກໍຍັງເທົ່ານີ້ແຫຼະພີ່ນ້ອງ ແລ້ວກໍໄດ້ເທິງນະ ສີ່ຫ້າໄຮ່ ລືມກຸບ. ສຳບາຍດີພີ່ນ້ອງ ມາມັດເຂົ້າຊ່ອຍລຸງສ່ຽວພີ່ນ້ອງ ຢູ່ຕິດນາເຮົານີ້ແຫຼະເນາະ ຄື ສາຍາເອີ້ນລຸງ ລຸງສ່ຽວ ເຂົາເຈົ້າວ່າ ລຸງກົມ ພໍ່ນ້ອງກັນນີ້ລະ. ເຂົ້າເພິ່ນງາມອີ່ຫຼີພີ່ນ້ອງ. ໂອ້ໂຫ ເອົາມາ ເອົາມາ. ໂອ້ຍ ລືມຄັກລືມແດ່ ລືມກຸບ. ຂອບໃຈເດີ ລືມກຸບພີ່ນ້ອງ ຊິເມືອເພິ່ນຍ່າງຂຶ້ນແຕ່ໂຕ. ໄດ້ຫົກລົດພີ່ນ້ອງ ລາວຂົນມື້ນີ້ນະ ເຮົາມາມັດຮອບແລງເນາະ ຮອບເຊົ້ານະລາວມັດ ແລ້ວຍັງອີກ 5 ໄຮ່ເພິ່ນວ່າ ຢູ່ຕິດແດນເຮົາພຸ້ນແຫຼະ. ໂອ້ ເພິ່ນວ່າຊິໄດ້ປະມານ 30 ກວ່າສອບ. ກັບເຮືອນເນາະພີ່ນ້ອງ ມື້ນີ້ໄປປ່ອຍງົວ ປ່ອຍງົວອອກກິນຫຍ້າ ເພາະວ່າເຮົາເຂົ້າເດີ່ນໂຮງຮຽນໄວ້ ຕອນແລງນັກຮຽນບໍ່ໄດ້ເຂົ້າ. ມາປ່ອຍງົວອອກກິນຫຍ້າພີ່ນ້ອງ ປ່ອຍອອກມາແຕ່ເດີ່ນໂຮງຮຽນ ຫຼັງຈາກມາແຕ່ມັດເຂົ້າຊ່ອຍລຸງກົມເນາະ 4 ໂມງເຄິ່ງຂຶ້ນ. ເຊີ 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 ລູກສາວກໍມາແຕ່ໂຮງຮຽນ ແລ້ວກໍດັງໄຟໜຶ້ງເຂົ້າເທິງຖຽງ. ອັນນີ້ເຮົາຫວ່ານອັນໝາກຫຸ່ງເຕ້ຍພີ່ນ້ອງ ເຮົາຫວ່ານອັນນັ້ນ ຜັກອີ່ຕູ່ ມີຕົ້ນໝາກໝອກໝາກມິ ແລ້ວກໍຕົ້ນເປ້ຍອັນ ໝາກອັນລຳໄຍ ເບ້ຍໝາກສີດາ ເບ້ຍໝາກຫຸ່ງພີ່ນ້ອງ ມີຜັກນຳ. ເຫົ່າເຂົາຍັງຊັ້ນ ຫື ອັນນີ້ເດ້ສະ ສະບາຍດີ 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 ເອົາມືມາ ສະບາຍດີ ນີ້ນະ ນີ້ ສະບາຍດີ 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 ເອົາມືມາ ສະບາຍດີ. ຕາແພງໝານ້ອຍໂຕນີ້ພີ່ນ້ອງເອີຍ ບັກຊອນ ໄດ້ນຳມາແມ່ມິນີ. ມາແລ້ວກໍເຂົ້າຄົວ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ ຖ້າແມ່ມາ. ສະບາຍດີປ້າລຸງ. ໜາວ ບໍ່ໄດ້ໃສ່ສົ້ງຂາຍາວບໍ່ ໃສ່ຖົງເທົ້າບໍ່? ໄດ້ຮຽນບໍ່ຕອນແລງ? ມາແຕ່ເຫິງແລ້ວບໍ່? ແມ່ໄປແຕ່ເຫິງແລ້ວບໍ່ນີ້? ມາບໍ່ເຫັນບໍ່? ດັງໄຟໜຶ້ງເຂົ້າ 4 ໂມງເຄິ່ງແລ້ວ. ລຸງສ່ຽວກະ ເພິ່ນຕັດໝາກກ້ວຍ ງ່າວໃຫ້ໝາກກ້ວຍສຸກຂຽວນີ້ພີ່ນ້ອງ ສອງຫວີ ຫວີບັກໃຫຍ່ນີ້ ເພິ່ນຕັດໃຫ້ມາໂມມກິນ ມັນເຫຼືອງແລ້ວເດ້. ເລາະຫຍັງຫັ້ນນະເບິ່ງ ມາກໍປ່ອຍງົວກິນຫຍ້າ ມັນຮ້ອງໝູໝູຢູ່ ມັນຢູ່ໃນ ມັນຢາກນ້ຳ. ສີຄຶ້ມໆເດີພີ່ນ້ອງ ມື້ນີ້ວັນທີເທົ່າໃດ 24 ຄືຝົນຊິມານີ້ໄດ໋ ຫຼືວ່າຄຶ້ມຝົນບໍ່ ຫຼືວ່າຄຶ້ມໜາວ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າເນາະ ສະບາຍດີ.